ມີລາງວັນ 1 ລ້ານ 2 ມີຕູ້ເຢັນ ລົດ. ມາເດີທຸກຄົນເດີ ມື້ນີ້ກໍກິນເຂົ້າມືດ ຕຳບັກຫຸ່ງນີ້ລະ ຂອງແຊບບ້ານເຮົາ. ຄັນເວົ້າພື້ນແນວກິນບ້ານເຮົາ ຕ້ອງມັກຕຳບັກຫຸ່ງ. ປາດໂທ້ ບັດນີ້ມີລາງວັນ 1 ລ້ານ 2 ມີຕູ້ເຢັນ ລົດ ລາງວັນປາແດກພີ່ນ້ອງ. ຕຳບັກຫຸ່ງໃສ່ປາແດກຕອນ ແລະກັບປາແດກຂວດ ໃສ່ໃຫ້ມັນເຂົ້າກັນ ມັນຈັ່ງຊິແຊບຫຼາຍ. ໃສ່ທັງສອງຢ່າງເລີຍ. ທີ່ຂາດບໍ່ໄດ້ກໍໝາກນາວນີ້ແຫຼະເນາະພີ່ນ້ອງເນາະ. ໃສ່ອີກໃຫ້ມັນສົ້ມອີກພີ່ນ້ອງ. ນີ້ຂັ້ນຕອນໃສ່ໝາກຫຸ່ງ ຍົບໃຫ້ມັນເຕັມຄົກເລີຍນະ. ຫຼັງຈາກນັ້ນກໍໂຄເລ ໂຄເລ ໂຄເລ ເຮັດຄືອິນເດຍເຂົາເຮັດ ເຮັດໂອໂຍະອາຍະແດ່ຈັກໜ້ອຍເນາະ. ໂຄເລໃຫ້ມັນເຂົ້າກັນລຽບຮ້ອຍ ແລ້ວກໍນີ້ກໍຊິເປັນຂັ້ນຕອນຖອກໃສ່ພາເຂົ້າເນາະພີ່ນ້ອງເນາະ. ໄດ້ມາເປັນທີ່ລຽບຮ້ອຍແລ້ວ. ມາເດີພີ່ນ້ອງເດີ ກິນຕຳບັກຫຸ່ງເດີ. ມັນຂາດແຕ່ຜັກຂະແຍງນີ້ລະ ຢ່າງອື່ນມີແລ້ວ ຜັກກະຖິນນີ້. ຕຳບັກຫຸ່ງກິນຄູ່ມື້ກໍໄດ້. ຂ້ອຍກໍວ່າຢູ່ ຕຳບັກຫຸ່ງມື້ນີ້ຈັ່ງແມ່ນແຊບແທ້ແຊບວ່າແທ້ ຫຼືວ່າຂ້ອຍຫິວເຂົ້າແຮງເບາະ. ນີ້ກໍກິນບັກຫຸ່ງຍັງບໍ່ທັນໝົດ ເລີ່ມປວດທ້ອງເລີຍ ຊິເຂົ້າຫ້ອງນ້ຳແລ້ວ ມັນເຜັດບາດນີ້. ຂໍ້ດີຂອງການກິນຕຳບັກຫຸ່ງຄືມັນຖ່າຍສະບາຍ ຖ່າຍງ່າຍເນາະ. ເບິ່ງຄລິບແລ້ວກໍ